ດິນຕອນນີ້ສຳລັບຄົນທີ່ຢາກຈະໄດ້ເອົາໄວ້ເຮັດຣີສອດເວລາເພິ່ນອັດນ້ຳຂຶ້ນເນາະ ເພາະວ່າບ່ອນນີ້ມັນຈະເປັນຈຸດໃຈກາງຂອງນ້ຳຂອງໜ້າເຂື່ອນເນາະ ນ້ຳກໍຈະຮອບບໍລິເວນນີ້ ຮອບໝົດເນາະ ແຖວນີ້ຮອບໝົດ ເພາະວ່າຢູ່ນີ້ໂນນສູງ ສູງກວ່າໝູ່ເນາະ ຖ້າຊິໄລ່ເປັນຫົວພູກະ ແຕ່ຢູ່ພຸ້ນກະເປັນຫົວພູທີ່ມັນສູງຢູ່ແລ້ວ ແຕ່ສ່ວນນີ້ນະ ນ້ຳບໍ່ເຖິງເນາະ ສຳລັບຄົນທີ່ຢາກຈະໄດ້ດິນ ປຸກຣີສອດ ເຮັດຮ້ານອາຫານ ຢູ່ໃຈກາງແມ່ນ້ຳເນາະ ກໍໄດ້. ອັນນັ້ນເຂື່ອນທີ່ເຮົາເຫັນນະ ຄືຄັນເຂື່ອນເດີທຸກຄົນເດີ ຄັນເຂື່ອນບ້ານນາຄຳ ເມືອງອຸທຸມພອນ ສະຫວັນນະເຂດ. ເຈົ້າຂອງເພິ່ນມີຈຸດປະສົງທີ່ຢາກຈະຂາຍໃຫ້ສຳລັບຄົນທີ່ຢາກຈະເຮັດຣີສອດເນາະ ເຮັດຮ້ານອາຫານ ຢູ່ໃຈກາງຄັນເຂື່ອນເນາະ ກາງແມ່ນ້ຳເຂື່ອນບ້ານນາຄຳ. ດິນຕອນນີ້ນະ ຖ້າໄລ່ໃສ່ລະ ຈະຕົກຢູ່ 2 ເຮັກຕາກວ່າເນາະ 2 ເຮັກຕາປາຍ. ເພິ່ນມີຈຸດປະສົງຢາກຂາຍຢູ່ທີ່ 500,000 ບາດເນາະ. ລາຄານີ້ກະຖືວ່າຖ້າທຽບໃສ່ກະຄຸ້ມຄ່າເນາະ ຖ້າຢາກຈະມີແຜນສ້າງຣີສອດຢູ່ໃນນີ້ກະຕິດຕໍ່ມາໄດ້. ກະຖືວ່າລາຄານີ້ກະຫຼຸດໄດ້ຢູ່ເນາະ ມາລົມກັນຕົວຈິງ ສຳລັບຄົນທີ່ຢາກຈະສ້າງຣີສອດໃນອະນາຄົດເດີ. ແລະ ນ້ຳບໍ່ຖ້ວມເນາະ ແຖວນີ້ນະບໍ່ຖ້ວມ ເພາະວ່າມັນຈະສູງພໍສົມຄວນ ຖ້າທຽບໃສ່ຄັນ ເຂົາເຈົ້າກະ ນ້ຳກໍຈະແປະແປມຢູ່ແຖວລຸ່ມເນາະ ແຖວຕ່ຳ ສ່ວນທາງເທິງນີ້ກະຊິບໍ່ຖ້ວມ. ສູງກວ່າໝູ່ນະແມ່ນຢູ່ນີ້ແຫຼະເນາະ ຢູ່ນີ້ແຫຼະ ນີ້ ດິນໂຕນີ້ ນີ້ ບ່ອນຈຸດຢືນນີ້ເນາະ ສູງກວ່າໝູ່. ຖືວ່າມາເບິ່ງມາລົມລາຄາກັນໄດ້ເນາະ. ອັນນີ້ກໍຈະເປັນເຂດແດນ ມີຫຼັກຮົ້ວ ມີນ້ຳມາຈັບອ້ອມໝົດແລ້ວເດີທຸກຄົນເດີ. ດິນຕອນນີ້ນະ ນ້ຳມາຈັບຫຼັກຮົ້ວອ້ອມໝົດແລ້ວ ນີ້ ສັງເກດ ກະຊິລົງໄປຫັ້ນ ແລ້ວກະເລາະຕາມຮົ້ວນີ້ ເລາະຕາມຮົ້ວນີ້ ມານີ້ ມານີ້. ອັນນີ້ສຳລັບຄົນທີ່ຢາກຈະໄດ້ປຸກຣີສອດ ຕິດຕໍ່ເຂົ້າມາເດີ. ຂອບໃຈຫຼາຍໆທຸກຄົນ.